ສະບາຍດີຈ້າ ມາພໍ້ກັນຄືເກົ່າເນາະ ກັບເທີຍລາວໃຕ້ໃນຕ່າງແດນເນາະ. ມື້ນີ້ກໍມາກິນເຂົ້າຄືເກົ່າເນາະ ບໍ່ມີຫຍັງຫຼາຍ. ໄດ້ຊຸບເຫັດກະດ້າງມາກິນ ຍ່າງລົງໄປຂ້າງລ່າງມື້ໜຶ່ງນີ້ ມີຜູ້ໃຫຍ່ລາວມາຂາຍກັບເຂົ້າ ກໍເລີຍເຫັນຊຸບເຫັດກະດ້າງ ກໍເລີຍຊື້ມາກິນ. ບໍ່ໄດ້ກິນດົນແລ້ວເນາະ ບໍ່ໄດ້ກິນຫຼາຍປີແລ້ວ ຊຸບເຫັດກະດ້າງ. ແລ້ວກໍມີສົ້ມໝູ ມີໄກ່ທອດ ມີໜໍ່ໄມ້ຕົ້ມ ມີຜັກລວກເນາະ. ທີ່ຂາດບໍ່ໄດ້ກໍຄືນີ້ ເຂົ້າໜຽວນັ້ນເອງ. ຊິຄິດເປັນແນວອື່ນເນາະ ນີ້ເຂົ້າໜຽວເດີ້. ມາກິນນຳກັນເດີ້ຈ້າ. ຫິວເຂົ້າແຮງໆ. ເຫັນຢູ່ບໍ່? ກໍແຊບຢູ່ເດ້ລະ. ຊຸບເຫັດກະດ້າງ ຊຸບເຫັດກະດ້າງ. ຂາໄກ່ທອດຊື້ແຕ່ເຊົ້າ ເພິ່ນກິນບໍ່ທັນເບິດ. ນີ້ສົ້ມໝູ ລາວວ່າລາວເຮັດເອງສົ້ມໝູ ແຕ່ກໍເຮັດແຊບຢູ່ເດ້. ເຫັນຢູ່ດອກເນາະ ຫຼືວ່າບໍ່ເຫັນເນາະ. ອີ່ຫຍັງກ້ອງມັນຈັ່ງຊີ້ເນາະ ຊັດເຈນ ຊັດເຈນ ຊັດເຈນ. ຄຸຍຄຳບັກໃຫຍ່ໂລດ. ຊຸບເຫັດກະດ້າງນີ້ແມ່ຂ້ອຍເຮັດແຊບໆ ມາ. ວ່າໄປ. ບັກພິກເຫລາ? ບ້ານເຂົາເອີ້ນບັກພິກເຫລາ? ແຊບຄັກ. ເວລາຫິວເຂົ້າ ຍ່າງລົງໄປເຫັນຫຍັງກໍຢາກກິນເບິດ. ຍຳບັກພິກເຜັດນະ. ໂອ້ຍ ພິກນີ້ຄືເຜັດແທ້ມະ. ທອດແມ່ນໃສ່ຊະເນາະ. ໂອ້ຍ ເອົາ ເຜັດແທ້. ກິນເຜັດຫຼາຍກໍແສບທ້ອງເດ້ນີ້. ເຜັດ. ພິກອັນນີ້ນະ ເຜັດ ເຜັດນະ ໂອ້ຍ ເຜັດແທ້ເຜັດວ່າ. ໄມ່ໄຫວ ໄມ່ໄຫວ. ເຫື່ອແຕກເລີຍ. ບໍ່ແຊບປານໃດ ຊຸບເຫັດກະດ້າງ. ສູ້ຝີມືແມ່ຂ້ອຍບໍ່ໄດ້. ແມ່ຂ້ອຍລະເຮັດແຊບເດ້ ຊຸບເຫັດກະດ້າງ. ຂີ້ມູກແຕກ. ຫິວເຂົ້າແມ. ສັ່ງກິນຫຍັງກະຕິດແຂ້ວ ຕິດແຕ້ມ. ຂໍ້ເສຍຂອງການຕັດແຂ້ວມັນເປັນຈັ່ງຊີ້ລະ ກິນຫຍັງກະຕິດແຂ້ວໄປເບິດ. ມື້ອື່ນຊິເສືອແກງໜໍ່ໄມ້ມາກິນ. ຢູ່ຊັ້ນລ່າງ ຢູ່ໝ່ອງຂ້ອຍເຮັດງານ ເຂົາຂາຍແກງໜໍ່ໄມ້. ໂອ້ຍ ລູກຄ້າເຂົ້າແມ. ສ່ຳນີ້ເດີ.